ສະບາຍດີທຸກທ່ານທີ່ຮັກແພງທັງຫຼາຍ. ມື້ນີ້ຈະມາເລົ່າເລື່ອງອັນພະຍານາກໃຫ້ຟັງເນາະ. ຢູ່ບ້ານຫັ້ນ ມັນມີວັງກົກເດື່ອ ມີ ແລ້ວທຸກໆອັນຕອນເຊົ້າຫັ້ນນະ ຊ່ວງເວລາ 4 ໂມງເຄິ່ງນີ້ ມັນຈະມີອັນສຽງຕີກອງເນາະ ຕີກອງ ຕຶງ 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 ຈັ່ງຊີ້ແຫຼະເນາະ ຄືອັນເພງອັນອິນເດຍນະ ອັນຕີກອງອີ່ຫຍັງຢູ່ວັງ ເປັນວັງນ້ຳຂຽວໆເນາະ ເປັນວັງກົກເດື່ອ ແບບອັນພະຍານາກຫັ້ນແລ້ວ ກັນແບບອັນເຂົາເຈົ້າອັນຖືອັນສາສະໜາພຸດນະ. ທຸກໆຕອນເຊົ້ານະ ໄກ່ຂັນກົກນະ ມັນຈະຕີກອງຈັ່ງຊັ້ນລະ. ແລ້ວນ້ຳມັນຢູ່ວັງກົກເດື່ອເນາະ ແບບມັນເປັນວັງໃຫຍ່ເດ້ ແລ້ວກໍຂຽວດີນ້ຳຫັ້ນນະ ແລ້ວກໍມັນນີ້ ມັນເລິກເນາະ ມັນເລິກ ແລ້ວມັນນີ້ ເວລາຄັນເຮົາໄປເບິ່ງນີ້ ວ່າແບບມັນເປັນຕາຢ້ານຫັ້ນນະ ແບບມັນຂົນໜາວລຸກເລີຍເດ້ ອັນ ເພາະວ່າວັງກົກເດື່ອຕອນນັ້ນມັນເປັນນ້ຳມັນໃສຕະຫຼອດເນາະ ແລ້ວບັດນີ້ມັນເປັນນ້ຳຂຽວໆ ແລ້ວກໍແບບອັນງາມຕາ ແບບອັນ ມັນຄືວ່າມີອັນສິ່ງທີ່ວ່າເທວະດາມີຫຍັງຮັກສາເນາະ ຫຼືວ່າພະຍານາກຫັ້ນແຫຼະແປງຮ່າງອັນນີ້ນັ້ນເນາະ ອາດຈະເປັນໄປໄດ້ອັນນີ້ນະ. ແລ້ວມັນມີຄືວ່າມີຜູ້ອັນບຳລຸງຮັກສານະ ຢູ່ວັງຕົວນັ້ນນະ ແບບຂຽວເນາະ ເວລາເຮົາໄປເບິ່ງຫັ້ນນະ. ແລ້ວຢູ່ແຄມນ້ຳຫຍັງມັນກໍສະອາດສະອ້າງນະ ມັນຄືກັບວ່າມີຄົນໄປອະນາໄມໃຫ້ຕະຫຼອດຫັ້ນນະ ແບບ ໂອ້ ເປັນຕາຢ້ານໄດ໋ ຄັນເຮົາໄປວັງອັນກົກເດື່ອ ແບບເວລາເຮົາເບິ່ງໄປເນາະ ນ້ຳແບບຂຽວໆ ແລ້ວກໍມັນເປັນຕາສ່ຽວຫັ້ນນະ ແບບອັນ ເປັນແບບອັນເລິກໆຫັ້ນນະ ວ່າພະຍານາກອັນຢູ່ໃນວັງຫັ້ນເນາະ. ແລ້ວບັດນີ້ທຸກໆຕອນເຊົ້ານີ້ ໄກ່ຂັນກົກນີ້ມັນຈະຕີກອງ ຕີກອງຄືອັນສຽງເສບອັນຂອງອິນເດຍນະ ເພາະວ່າທຸກໆຕອນເຊົ້ານີ້ມັນອາດຈະໄຫວ້ພະສວດມົນອີ່ຫຍັງເນາະ ແບບອັນ ຊ່ວງອັນຕອນແລງແດ່ ຊ່ວງອັນຕອນເຊົ້າແດ່ນະ ມັນຄືກັບວ່າອັນພະຍານາກນີ້ມັນຖືອັນສາສະໜາພຸດເດ້ ຕອນນັ້ນນະ. ແລ້ວນີ້ ໂອ້ ເຫັນເປັນຕາຢ້ານ ເພາະວ່າຢູ່ແຖວນັ້ນມັນເປັນອັນນ້ຳອູເນາະ ນ້ຳອູ ແຕ່ວ່ານ້ຳອູນີ້ໃຫຍ່ສ່ຳນ້ຳຂອງນີ້ເດ້. ເພາະວ່າຕອນນັ້ນມັນປີ 1996 ປະມານນີ້ແຫຼະ ປີນັ້ນນະ. ເບິ່ງ ປາໂທ້ ເປັນຕາຢ້ານນະ ວັງນັ້ນ ເວລາເຮົາຍ່າງໄປໃກ້ໆເນາະ ມັນຄືວ່າມີຍານຂອງເຮົານະ ຮັບຮູ້ນະ ແບບອັນ ມັນເຮັດໃຫ້ແບບອັນ ຂົນໜາວອີ່ຫຍັງມັນລຸກຫັ້ນນະ ເວລາເຮົາເຂົ້າໄປໃກ້ໆເນາະ ມັນເປັນວັງ ແລ້ວກໍນ້ຳມັນເວີນໄປເວີນມາເນາະ ແລ້ວກໍມັນສະອາດງາມຕາ ຄືແຕ່ມີອັນຄົນທີ່ວ່າປົກປັກຮັກສາ ເປັນຕາແປກແຫຼະນະ. ເພາະວ່າຄືຂ້ອຍອັນນີ້ໄດ້ໄປອັນຂວ້າງແຮ່ຂວ້າງຫຍັງເນາະ ຍ່າງຜ່ານອັນນີ້ນັ້ນ ບາງເທື່ອກໍໄປຂວ້າງອັນຢູ່ໃນວັງຫັ້ນນະ ກໍໄດ້ຢູ່ປານະ ໄດ້ຢູ່ປາ ແຕ່ວ່າມັນກໍເປັນຕາຢ້ານຫັ້ນນະ. ແລ້ວຊ່ວງອັນກາງຄືນນີ້ ຂ້ອຍຍັງໄປຂວ້າງ ໄປຂວ້າງແລ້ວຈັກແມ່ນປາຫຍັງກໍບໍ່ເຂົ້າໃຈ ແບບອັນສ່ຳປະມານສ່ຳແຂນນັ້ນແຫຼະ. ຂ້ອຍໄປບໍ່ໄດ້ເອົາກົງບີບຫຍັງໄປເດ້ ຂ້ອຍອັນເອົາມີດອັນລາວສູງຫັ້ນແຫຼະ ພາຍໃສ່ແອວນີ້ໄປ ມີດອັນຄືຊາມູໄລຫັ້ນນະ. ແລ້ວກໍຂ້ອຍຂວ້າງແຮ່ອັນຢູ່ແຄມອັນວັງກົກເດື່ອຫັ້ນແຫຼະ ຂວ້າງໄປ ພໍດີອັນຖືກປາເນາະ ຖືກປາແລ້ວມັນດຶງອັນແຮ່ນະ ຍຸບຢັບ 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 ຈັ່ງນີ້. ໂອ້ ຂ້ອຍລະຊາວໄປຊາວມາ ຊາວໄປຊາວມາ ຊາວ ຈັບເບິ່ງແລ້ວ ເອົ້າ ມັນຄືວ່າໃຫຍ່ສ່ຳແຂນນີ້ແຫຼະ. ອັນບາງເທື່ອກໍອາດຈະແມ່ນປາຫຼາດຫົກເນາະ ແຕ່ວ່າມັນຄືວ່າຢ້ານພິລຶກແທ້ນະ ແບບອັນ ເວລາເຮົາຈັບໄປແລ້ວແບບນຸ້ມໆຫັ້ນນະ ແລ້ວກໍຄືຕົວງູແດ່ຫັ້ນນະ. ໂອ້ ຂ້ອຍລະບໍ່ກ້າເອົາ ແລ້ວກໍຂ້ອຍລະຊາວໄປຊາວມາແບບຢ້ານໆຫັ້ນນະ. ແລ້ວກໍບັດນີ້ຂ້ອຍກໍເຮັດອັນຖືກແຕ່ອັນປາບາງສ່ວນເນາະ ບາງອັນ ແລ້ວກໍໂຕອັນໃຫຍ່ໆ ອັນສ່ຳແຂນຫັ້ນນະ ມັນຫຼຸດໄປຊ້ຳນະ. ເພາະວ່າ ໂອ້ ເປັນຕາຢ້ານເວລາເຮົາຈັບໄປເນາະ ຈັບໄປ ມັນແບບອັນຂົນໜາວແຕກຍວບເລີຍ ເພາະວ່າຄິດວ່າແມ່ນອັນໂຕອັນພະຍານາກຫັ້ນນະ. ໂອ້ ເປັນຕາສ່ຽວຂະໜາດເວີຍ ອັນປະມານສ່ຳແຂນນີ້ແຫຼະ ຍາວກໍປະມານອັນ ຊິເກືອບປະມານອັນ ເກືອບຮອດແມັດຫັ້ນແຫຼະ. ແຕ່ວ່າຂ້ອຍກໍບໍ່ກ້າຈັບເນາະ ເພາະວ່າຈັບໄປໜັກໆໄວ້ຫັ້ນນະ ເວລາມັນຕຳແຮ່ເນາະ ບາງເທື່ອອາດຈະເປັນປາຫຼາດຫົກຫັ້ນນະ ແຕ່ວ່າສ່ຽວໆ ຢາກຄືພະຍານາກນະ ມັນດຶງຍຸບຍັບຍຸບຍັບຍຸບຍັບຈັ່ງຊີ້. ເບິ່ງແລ້ວໂຕຍາວໆໄວ້ເນາະ ຂ້ອຍກໍ ມັນມືດແດ່ ບໍ່ໄດ້ເອົາໄຟສາຍໄປແດ່ຕອນນັ້ນນະ. ໂອ້ ຊາວໄປຊາວມານີ້ ຂ້ອຍກໍເອົາແຕ່ປານ້ອຍປະມານ 3 ນິ້ວນີ້ເນາະ ມັນຖືກຫັ້ນນະ. ປາໂຕນັ້ນຂ້ອຍກໍປ່ອຍໄປ ອັນຈະແມ່ນປາລາດຫົກຫູ ຫຼືວ່າງູນີ້ ຂ້ອຍກໍບໍ່ແນ່ໃຈ ເພາະວ່າມັນມືດເດ້. ຊ່ວງນັ້ນຂ້ອຍໄປຂວ້າງແຫນະ ປະມານຕອນນັ້ນປະມານ 2 ໂມງເຄິ່ງກາງຄືນຫັ້ນນະ ເຫັນແຕ່ແມງຫິ່ງຫ້ອຍ ໄປໆມາໆ ກໍເປັນຕາສຽວຂະໜາດເລີຍ. ເວລາເຮົາຊາວໄປເນາະ ແລ້ວບາດນີ້ມັນຕຳແຫນະ ຕຳແຫຈຸບຈັບ ຈຸບຈັບ ຈຸບຈັບນີ້ ໂອ້ ເປັນຕາຢ້ານເວີຍ. ວ່າຢູ່ແຖວນັ້ນມັນມີໂຕເງືອກ ມັນມີຢູ່ວັງກົກເດື່ອເນາະ ແບບອັນ ມັນກ່ຽວຕະຫຼອດເລີຍ ທຸກໆວັນສິນນີ້ມັນຈະຕີກອງ ຊ່ວງຕອນເຊົ້າຫັ້ນນະ ຕີກອງ ມັນຈະໄຫວ້ພະສວດມົນ ແມ່ນຫຍັງຫັ້ນແຫຼະ ຄືກັນກັບອັນສາສະໜາພຸດເຮົາຫັ້ນນະ ອັນນີ້ນະ. ເພາະວ່າຕອນນັ້ນຂ້ອຍກໍຍັງກຳລັງເປັນບ່າວຂຶ້ນໃໝ່ເດ້ເນາະ ແລ້ວບາດນີ້ເວລາເຮົາຟັງແມ່ນຫຍັງເລີຍ ຕື່ນມາແຕ່ລະເຊົ້ານີ້ກໍໄດ້ຍິນສຽງມັນຕີກອງຕະຫຼອດ ພະຍານາກນະ ເພາະວ່າເຂົາເຈົ້ານັບຖືສາສະໜາພຸດຄືກັບມະນຸດເຮົານີ້ເນາະ. ວ່າ ໂອ້ ເບິ່ງໄປເບິ່ງວັງອັນນີ້ ປາໂທ້ ກ່ຽວຂະໜາດ ເປັນຕາສະຫຍອງ ຄືແບບມີອັນເທວະດາປົກປັກຮັກສານະ. ອັນນີ້ມາລົມໃຫ້ຟັງຊື່ເນາະ ອັນນີ້ມັນເປັນເລື່ອງຈິງອັນນີ້ນະ ວ່າຢູ່ບ້ານຫັ້ນມັນມີແທ້ອັນນີ້ນະ ບໍ່ໄດ້ເວົ້າອັນປັ້ນແຕ່ງຂຶ້ນມາອັນນີ້ ແບບອັນມີແທ້ອັນນີ້ນະ. ມີແຕ່ວ່າມາລົມໃຫ້ອັນຟັງຕາມອັນຄວາມເປັນຈິງເນາະ ອັນນີ້ນະ. ເອົາ ມີແຕ່ວ່າຊິຈົບພຽງເທົ່ານີ້ກ່ອນ ກົດໄລໃຫ້ແຊ ກົດໄລກົດແຊເດີ ໂອ້ຍເນາະ.